ສຽງຕົບມືດັງໃຫ້ກັບນັກມວຍໃນມຸມສີແດງ ສຸດສາຄອນ ຂວັນໃຈ ນັກສະແດງ. ສ່ວນຄູ່ຕໍ່ສູ້ຢູ່ໃນມຸມສີຟ້າ ນ້ຳໜັກ 60 ກິໂລກຣາມເທົ່າກັນ ບິກບອນ ສ.ສຽງສາຄອນ. ສະບາຍດີ ສຳລັບມວຍຄູ່ສຸດທ້າຍ ພົບກັນນ້ຳໜັກ 60 ກິໂລ ຄູ່ສຸດທ້າຍນະຄັບ ສຸດສາຄອນ ຂວັນໃຈ ຫຼັກ 21 ນະຄັບ ໂບວັນ ບິກບອນ ສ.ສຽງສາຄອນ. ກຳມະການທາງຜູ້ນີ້ກໍຄືອາຈານເອັດດີ້ ສີບົວສັກ ແຫ່ງແສນສາມ ທ່ານນີ້ ມີໄຊ ດວງວິໄລ ພູໂຂງ ຄຳສະໂພນ ແລະ ສັກໄຊ ເສນາວົງ. ມວຍພ້ອມ ເລີ່ມ. 60 ກິໂລ ຄູ່ສຸດທ້າຍ ມຸມແດງຄືສຸດສາຄອນ ຂວັນໃຈ ຫຼັກ 21 ອາຍຸ 16 ປີ ນ້ຳໜັກ 60 ກິໂລ ຕີມາແລ້ວເປັນຄັ້ງ ຊະນະສອງ ເສຍຫ້າ ໂອ້ ເສຍຫຼາຍແທ້ ໃຜຜູ້ຊະນະເດີ ໃຜເດີ ອາຈານສອນຊື່ ບຸນເພັງ ສີຮັກ ເປັນຄົນເພື່ອນ ປັດຈຸບັນຢູ່ບ້ານນາລ້ອມ ເມືອງໄຊທານີ ນະຄອນຫຼວງ. ແລະ ມຸມສີຟ້າກໍຄືທາງດ້ານບິກບອນ ສ.ສຽງສາມປັນ ອາຍຸ 17 ປີ 60 ກິໂລ ແຂ່ງຂັນມາແລ້ວ 10 ຄັ້ງ ຊະນະຫ້າ ເສຍຫ້າ ໂອ້ ສະກໍຖືວ່າຟອມຍັງທັນໃກ້ຄຽງຄູ່ຄີສູສີເນາະ ເປັນຕາທຽງຢູ່ຄັ້ງສຸດທ້າຍ ຖືວ່າຊະນະມາ. ຜູ້ຝຶກສອນກໍຄືອາຈານສົມພະວັນ ແກ້ວບຸນດຳ ພະນັກງານບໍລິສັດນ້ຳປະປາ ເມຍນີ້ຂາຍປານິນສົດ ຢູ່ບ້ານນາລ້ອມ ເມຍເປັນແມ່ຄ້າຂາຍປານິນສົດ ໃຫ້ໄປທາງ ປານິນສົດຈັ່ງໃດ ໄຂ່ເຕັມທ້ອງມັນສົດຢູ່ ປານິນໄຂ່ເຕັມທ້ອງ ປານິນສົດ. ເພິ່ນຖຽງກັບແມ່ຄ້າ ປານິນສົດ. ອ້າວ ຍົກທີໜຶ່ງ ມວຍຄູ່ສຸດທ້າຍ. ແລ້ວ ຄູ່ສຸດທ້າຍ 60 ກິໂລ. ໂອ້ ມາເລີຍ ສຸດສາຄອນ ມາໄກເລີຍ ມາຈາກທາງປະເທດທ່ານໂສແກ້ວ ບໍ່ໄດ້ເອົາໂສມາຝາກ ບໍ່ໄດ້ເອົາມາຝາກ ປັດຫົວເຂົ້າໄປ. ບິກບອນມາໄດ້ ບິກບອນ ແຕ່ລະຄົນທີ່ຮູ້ຈັກເຊີນແຊບເລີຍວ່າ ກ້ອຍຍໍເດີ ກ້ອຍຍໍ ກ້ອຍຍໍ ແຊບຫຼາຍ. ຢ່າລືມຊົມລາຍການຕໍ່ໄປຢູ່ທີ່ສະໜາມມວຍນີ້ເນາະ 12 ໂມງ 20 ນາທີ ເລີ່ມເປີດຊ່ອງ ໂອ້ໂຫ ໝັດຂວາ ສອດເລີຍ ປິດບັງ ໂອ້ ປິດບັງໂດຍກຳໝັດຂອງທາງສຸກສາຄອນ ເປັນໝັດບວກນະ ໝັດບວກ ໂອ້ຍ ມາຫາເຂົາໄປເຈີມາ ມັນກໍຊິເປັນລົມກັນຍາວພໍສົມຄວນເນາະ ຍົກທີ່ຊະນະມາຕໍ່ໄປ ໂອ້ໂຫ ທາງດ້ານ ແຕ່ເບິ່ງນະ ແຕ່ເບິ່ງເວລາຈະໄດ້ວ່າ ໄດ້ ໄດ້ ແລ້ວກະປິດບັງ ສ. ໄຊສະຫວັນເນາະ ກາດເປີດ ປະມາດກັນໄປ ກາດຕົກ ກາດເປີດ ໃຫ້ທາງຢູ່ພາບຊ້າເນາະ ໂຍກເຂົ້າມາໃສ່ໝັດ ໂອ້ຍ ພາບຊ້າຈັບໄດ້ພໍດີ ພາບຊ້າຕ້ອງຢູ່ທີ່ລາວສະກາ ເບິ່ງເດີ ມວຍຕັດເຊືອກມື້ແລງ 12 ໂມງ 20 ນາທີ ຊ່ອງລາວສະຕາຖ່າຍທອດສົດ ມວຍຕັດເຊືອກ. ເອົາລະ ອັນດັບຕໍ່ໄປ ຂໍອະນຸຍາດຮຽນເຊີນທ່ານ ຄຳສິງ ສູນດາລາ ປະທານສະຫະພັນມວຍລາວນະຄອນຫຼວງ ມວຍວູຊູ ກໍໃຫ້ກຽດຂຶ້ນມາມອບຂັນຊະນະເລີດໃຫ້ກັບມວຍຄູ່ນີ້ ຂໍຮຽນເຊີນ. ມອບຂັນລາງວັນທີ່ມີກຽດ ມອບຂັນຊະນະໃນມື້ນີ້. ຮຽນເຊີນທ່ານ ຄຳສິງ ສູນດາລາ ປະທານສະຫະພັນມວຍລາວວູຊູນະຄອນຫຼວງ ມີກຽດມອບຂັນລາງວັນໃຫ້ກັບມວຍຜູ້ຊະນະຄູ່ສຸດທ້າຍ. ບໍລິຈາກຈາກທ່ານເນາະ ມາຊົມມາເຊຍກິລາມວຍນີ້ ຖືວ່າໄດ້ບຸນໄດ້ກຸສົນ. ຂອບໃຈທ່ານ ຄຳສິງ ສູນດາລາ ທີ່ໃຫ້ກຽດມອບຂັນລາງວັນໃຫ້ກັບຜູ້ຊະນະໃນຄູ່ຮ່ວມເນາະ.